ວງຜົ້ງສາລີ ປາຖະກະຖາວັນສ້າງຕັ້ງກຳມະກອນສາກົນຄົບຮອບ 139 ປີ. ໃນຕອນເຊົ້າຂອງວັນທີ 28 ເມສາ 2025 ນະທີ່ຫ້ອງປະຊຸມອົງການປົກຄອງແຂວງ ໄດ້ຈັດພິທີປາຖະກະຖາວັນສ້າງຕັ້ງວັນກຳມະກອນສາກົນຄົບຮອບ 139 ປີ ຄືວັນທີ 1 ພຶດສະພາ 1886 ຫາວັນທີ 1 ພຶດສະພາ 2025 ໂດຍການເປັນປະທານຂອງທ່ານ ປອ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງ, ສະມາຊິກສະພາແຫ່ງຊາດ, ມີທ່ານ ນາງ ພອນແກ້ວ ຄຸນສົມເຮືອງ ປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ມີບັນດາທ່ານປະທານ, ຮອງປະທານ ຕະຫຼອດຮອດສະມາຊິກສະຫະພັນກຳມະບານອ້ອມຂ້າງແຂວງເຂົ້າຮ່ວມ. ພິທີດັ່ງກ່າວ, ທ່ານ ປອ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງ ໄດ້ຫວນຄືນປະຫວັດວັນກຳມະກອນສາກົນຄົບຮອບ 139 ປີ ຄືວັນທີ 1 ພຶດສະພາ 1886 ຫາວັນທີ 1 ພຶດສະພາ 2025 ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ ໄດ້ລຸກຮືຂຶ້ນເພື່ອຕໍ່ສູ້ກັບບັນດາຊົນຊັ້ນນາຍທຶນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຄັ້ງທຳອິດແມ່ນຢູ່ປະເທດອັງກິດໃນປີ 1764 ເພາະປະເທດອັງກິດໃນເວລານັ້ນເປັນປະເທດທີ່ຂະຫຍາຍຕົວທາງດ້ານອຸດສາຫະກຳໄວກວ່າໝູ່. ໃນເດືອນພະຈິກປີ 1884 ຢູ່ເມືອງຫຼວງຊິກາໂກ ເປັນຈຸດໃຈກາງອຸດສາຫະກຳຂອງປະເທດອາເມລິກາ, ຂະບວນກຳມະກອນໄດ້ມີການຕໍ່ສູ້ກັບພວກນາຍທຶນຢ່າງຮຸນແຮງ, ຮຽກຮ້ອງ ແລະ ປຸກລະດົມໃຫ້ກຳມະກອນຊາວຜູ້ອອກແຮງງານທຸກທົ່ວໜ້າກຽມພ້ອມຕໍ່ສູ້ເພື່ອທວງເອົາສິດຂອງຕົນ. ໃນວັນທີ 1 ພຶດສະພາ 1886 ເປັນເທື່ອທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວປະເທດອາເມລິກາ ໄດ້ມີການຕໍ່ສູ້ໂດຍອີງໃສ່ເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນນັດຢຸດງານເຖິງ 5,000 ແຫ່ງໃນຕົວເມືອງໃຫຍ່ຂອງປະເທດອາເມລິກາ ເຊັ່ນ ນິວຢອກ, ບາຕີໂມ, ວໍຊິງຕັນ ແລະ ອື່ນໆ ໄດ້ຮຽກຮ້ອງໃຫ້ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ. ຕໍ່ໜ້າສະພາບການແນວນັ້ນ, ໃນວັນທີ 14 ກໍລະກົດ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ເປີດຂຶ້ນຢູ່ນະຄອນຫຼວງປາລີ ປະເທດຝຣັ່ງ, ມີຜູ້ແທນເຂົ້າຮ່ວມກອງປະຊຸມທັງໝົດ 393 ຄົນ, ເຊິ່ງແມ່ນຜູ້ແທນມາຈາກ 22 ປະເທດເອີຣົບ, ອາເມລິກາ ແລະ ອາກຊັງຕິນ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນຄື ຊົນຊັ້ນກຳມະກອນສາມັກຄີຕໍ່ສູ້ແມ່ນທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ ແລະ ຣັດເຊຍ ໂດຍໂຄ່ນລົ້ມລະບອບນາຍທຶນ ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ປັດຈຸບັນ ສປປ ລາວ ມີພົນລະເມືອງທັງໝົດ 7,849,209 ຄົນ, ມີຜູ້ອອກແຮງງານໃນເກນອາຍຸອອກແຮງງານ 15 ປີຂຶ້ນໄປ 5,382,000 ຄົນ, ເທົ່າກັບ 47.26 ສ່ວນຮ້ອຍແຮງງານທີ່ມີວຽກເຮັດງານທຳ, ແຮງງານໃນລະບົບມີ 2,475,000 ຄົນ, ກວມເອົາ 2.5 ລ້ານຄົນ, ເທົ່າກັບ 97.6 ສ່ວນຮ້ອຍຂອງກຳມະກອນແຮງງານທັງໝົດ ແລະ ອັດຕາວ່າງງານ 61,000 ຄົນ, 2.4 ສ່ວນຮ້ອຍ. ສຳລັບຜູ້ອອກແຮງງານລາວກໍມີສິ່ງທ້າທາຍຫຼາຍດ້ານ ກັບຜູ້ອອກແຮງງານຢູ່ບັນດາປະເທດຕ່າງໆໃນທົ່ວໂລກ ແລະ ອາຊຽນ, ເຊິ່ງສະແດງອອກໃນສະຖິຕິປີ 2024 ມີຈຳນວນຜູ້ອອກແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດທັງໝົດ 97,965 ຄົນ, ຍິງ 52,827 ຄົນ. ໃນນັ້ນໄປອອກແຮງງານຢູ່ປະເທດໄທ 91,682 ຄົນ, ຍິງ 50,306 ຄົນ. ໄປອອກແຮງງານຢູ່ຍີ່ປຸ່ນ 671 ຄົນ, ຍິງ 243 ຄົນ. ໄປເກົາຫຼີອອກແຮງງານປະຈຳ EPS 1,540 ຄົນ, ຍິງ 141 ຄົນ. ອອກແຮງງານຕາມລະດູການ 4,072 ຄົນ, ຍິງ 12,137 ຄົນ. ສະຖິຕິ 3 ເດືອນຕົ້ນປີ 2025 ມີຜູ້ອອກແຮງງານລາວໄປອອກແຮງງານຢູ່ຕ່າງປະເທດລວມທັງໝົດ 76,664 ຄົນ, ຍິງ 42,553 ຄົນ. ໃນນັ້ນມີຜູ້ອອກແຮງງານລາວທີ່ໄປອອກແຮງງານຢູ່ປະເທດໄທມີ 73,311 ຄົນ, ຍິງ 41,569 ຄົນ. ໄປອອກແຮງງານຢູ່ປະເທດຍີ່ປຸ່ນ 267 ຄົນ, ຍິງ 105 ຄົນ, ໄປເກົາຫຼີ 3,086 ຄົນ, ຍິງ 879 ຄົນ. ເຊິ່ງມີທັງໄປອອກແຮງງານປະຈຳ 518 ຄົນ, ຍິງ 220 ຄົນ, ໄປອອກແຮງງານຕາມລະດູການ 2,568 ຄົນ, ຍິງ 659 ຄົນ. ຂໍ້ມູນມາຈາກກະຊວງແຮງງານ ແລະ ສະຫວັດດີການສັງຄົມ. ສະຫະພັນກຳມະບານລາວໄດ້ຮ່ວມກັບຄະນະກຳມະການແຮງງານແຫ່ງຊາດ ໄດ້ແກ້ໄຂຂໍ້ຂັດແຍ່ງດ້ານແຮງງານ, ທວງເງິນຄ່າແຮງງານໃຫ້ຜູ້ອອກແຮງງານ, ໄດ້ຄົ້ນຄວ້າ ແລະ ນຳສະເໜີປັບປຸງຄ່າແຮງງານຂັ້ນຕ່ຳໃຫ້ແກ່ຜູ້ອອກແຮງງານລາວໄດ້ທັງໝົດ 10 ຄັ້ງ, ໂດຍເລີ່ມຈາກ 26,000 ກີບ ຂຶ້ນມາເປັນ 1,600,000 ກີບ, ເລີ່ມຈາກການຈັດຕັ້ງປະຕິບັດແຕ່ວັນທີ 1 ຕຸລາ 2023 ເປັນຕົ້ນມາ 900,000 ກີບຕໍ່ຄົນຕໍ່ເດືອນ, ເຊິ່ງລວມທັງຄ່າແຮງງານ ແລະ ເງິນອຸດໜູນເປັນ 2,500,000 ກີບຕໍ່ຄົນຕໍ່ເດືອນ, ເລີ່ມປະຕິບັດແຕ່ວັນທີ 1 ຕຸລາ ປີ 2024 ເປັນຕົ້ນມາ.